ສະບາຍດີໝູ່ເພື່ອນທີ່ຕິດຕາມຊ່ອງຢູທູບ ຫຼືວ່າເຟສບຸກຂອງມາໂນດ. ມື້ນີ້ມາໂນດຈະພາມາເບິ່ງບັນຍາກາດຂອງຫ້ອງລາວ ຫຼືວ່າຫ້ອງພັກຜູ້ໂດຍສານຂອງການບິນໄທ ຢູ່ທີ່ສະໜາມບິນສຸວັນນະພູມເນາະ. ທີ່ເຫັນຢູ່ຫັ້ນກໍແມ່ນບັນຍາກາດພາຍໃນນັ້ນເອງ, ເຊິ່ງວ່າຈະຕົບແຕ່ງໄປດ້ວຍຄວາມສວຍງາມ ແລ້ວກໍຈະມີອາຫານຫຼາກຫຼາຍນານາຊາດກັນເລີຍໃຫ້ເຮົາໄດ້ດື່ມ ຫຼືວ່າໄດ້ຮັບປະທານກັນ, ຈະເປັນເຂົ້າໜົມ ຫຼືວ່າເປັນອາຫານຢູໂຣບ ອາຫານເອເຊຍ ກັບເພິ່ນກໍມີພ້ອມເສີບເນາະ. ຢູ່ຫ້ອງພັກເຊົາຂອງຜູ້ໂດຍສານຂອງການບິນໄທນີ້ ກໍຈະຫຼາກຫຼາຍໄປດ້ວຍຄວາມສະດວກ, ບໍ່ວ່າຈະເປັນອາຫານ ແລະ ເຄື່ອງດື່ມ. ເຄື່ອງດື່ມບໍ່ແມ່ນຊອບດຣິງ ຫຼືວ່າເປັນເຄື່ອງດື່ມທຳມະດາເນາະ, ຈະມີທັງແອລກໍຮໍ, ທັງມີວາຍ, ທັງມີຄັອກເທວ, ທັງມີເບຍ, ແລ້ວແຕ່ຜູ້ໃດທີ່ຈະມັກເນາະ. ແລະ ວ່າຈະເປັນອາຫານເອເຊຍ, ອາຫານຢູໂຣບ, ອັນນີ້ເຮົາກໍສາມາດອີ່ມໜຳສຳລານກັນໄປໄດ້. ແລະ ນີ້ກໍແມ່ນເຄົາເຕີບາແອລກໍຮໍນັ້ນເອງເນາະ, ເຊິ່ງວ່າຜູ້ໃດທີ່ມັກດື່ມສາມາດສັ່ງໄດ້, ບໍ່ວ່າຈະເປັນເຫຼົ້າ ຫຼືວ່າເປັນວາຍ. ເຊິ່ງມື້ທີ່ມາໂນດໄປ ເພິ່ນກໍເສີບວາຍຂອງຝຣັ່ງ ແລະ ກໍອີຕາລີນັ້ນເອງ. ແລະ ຄວາມສະດວກສະບາຍອີກອັນໜຶ່ງສຳລັບໃຫ້ລູກຄ້າຂອງ Star Alliance ຫຼືວ່າລາວຂອງການບິນໄທນັ້ນເອງ, ເຮົາສາມາດອາບນ້ຳໄດ້ເນາະ, ເພິ່ນວ່າຈະມີຫ້ອງທີ່ຕຽມໃຫ້ ເພື່ອໃຫ້ລູກຄ້າໄດ້ມີຄວາມສົດຊື່ນກ່ອນຈະບິນໄປສະຖານີຕ່າງໆ.